ລາວໄດ້ຜູ້ນຳຄົນໃໝ່ທີ່ຈະມາຂັບເຄື່ອນປະເທດລາວໃນອີກ 5 ປີຂ້າງໜ້າ ຈະເປັນທ່ານໃດ? ຄລິບນີ້ຈະມາເລົ່າສູ່ຟັງ. ທັກທາຍສະບາຍດີທຸກໆທ່ານ, ມາພົບມາພໍ້ກັນຊ່ວງມືດໆຄ່ຳໆ ທ່ານຜູ້ຊົມ, ໃນຂະນະທີ່ປວງຊົນລາວທັງຊາດກຳລັງຍິນດີປີດາກັບຜູ້ນຳໃນຍຸກໃໝ່, ຜູ້ນຳທ່ານໃໝ່, ຄົນໃໝ່ ທີ່ຈະມາຄຸມບັງຫຽນປະເທດລາວຂອງພວກເຮົາອີກ 5 ປີຂ້າງໜ້າເນາະ, ໃນການປະຊຸມ ຫຼືວ່າພິທີໂຮມຊຸມນຸມໃຫຍ່ທີ່ສຸດໃນປະເທດຂອງພັກປະຊາຊົນປະຕິວັດລາວ ຫຼືວ່າພັກຄອມມູນິດລາວນັ້ນເອງ ຄັ້ງທີ 12 ນີ້ ທ່ານຜູ້ຊົມ. ປາກົດວ່າຫຼັງຈາກປະຊຸມແລ້ວ ມີການເລືອກຕົງເລືອກຕັ້ງ, ມີການປ່ອນບັດຢ່າງຄັກແນ່, ຜົນຄະແນນສຽງອອກມາກະຄືເນາະ ທ່ານ ທອງລຸນ ສີສຸລິດ ປະທານປະເທດຄົນກ່ອນຄົນເກົ່າເນາະ ໄດ້ນັ່ງຕຳແໜ່ງຜູ້ນຳຂອງ ສປປ ລາວ ອີກໜຶ່ງສະໄໝ ຕໍ່ໄປອີກ 5 ປີນັ້ນເອງ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບຄລິບນີ້ເນາະ, ຊົມຄລິບຄລິບນີ້, ບັນຍາກາດຢູ່ໃນຫ້ອງປະຊຸມ, ບັນຍາກາດການປະກາດຕຳແໜ່ງຜູ້ນຳ ໃຫ້ທຸກທ່ານໄປຊົມແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຕາມການມອບໝາຍຂອງປະທານກອງປະຊຸມໃຫຍ່, ຂ້າພະເຈົ້າຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຂໍແຈ້ງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ລວມທັງໝົດ 88 ສະຫາຍ, ຍິງ 13 ສະຫາຍ, ຊຶ່ງປະກອບມີລາຍຊື່ດັ່ງນີ້: ໜຶ່ງ ກຳມະການສົມບູນສູນກາງພັກ ມີ 73 ສະຫາຍ, ເພດຍິງ 12 ສະຫາຍ ຄື ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ອະນຸພາບ ຕຸນາລົມ, 11 ສະຫາຍ ທອງສະລິດ ມັງໜໍ່ເມກ, 12 ສະຫາຍ ນາງ ສຸນທອນ ໄຊຍະຈັກ, 13 ສະຫາຍ ນາງ ວຽງທອງ ສີພັນດອນ, 14 ສະຫາຍ ກອງແກ້ວ ໄຊສົງຄາມ, 15 ສະຫາຍ ສອນທະນູ ທຳມະວົງ, 16 ສະຫາຍ ວິໄລວົງ ບຸດດາຄຳ, 17 ສະຫາຍ ເພັດ ພົມພິທັກ, 18 ສະຫາຍ ສັນຕິພາບ ພົມວິຫານ, 19 ສະຫາຍ ນາງ ບຸນຄຳ ວໍລະຈິດ, 20 ສະຫາຍ ບົວຄົງ ນາມມະວົງ, 21 ສະຫາຍ ນາງ ໃບຄຳ ຂັດທິຍະ, 22 ສະຫາຍ ອະລຸນໄຊ ສຸນນະລາດ, 23 ສະຫາຍ ນາງ ສວນສະຫວັນ ວິຍະເກດ, 24 ສະຫາຍ ໂພໄຊ ໄຊຍະສອນ, 25 ສະຫາຍ ລາວເປົາຊົງ ນາວົງໄຊ, 26 ພົນໂທ ຄຳລຽງ ອຸທະໄກສອນ, 27 ສະຫາຍ ບຸນໂຈມ ອຸບົນປະເສີດ, 28 ສະຫາຍ ຄຳພອຍ ວັນນະສານ, 29 ສະຫາຍ ເຫຼັກໄຫຼ ສີວິໄລ, 30 ສະຫາຍ ຄຳໄລ ສີປະເສີດ, 31 ສະຫາຍ ວັນໄຊ ພອງສະຫວັນ, 32 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 33 ສະຫາຍ ໄພວີ ສີບົວລິພາ, 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປາວ, 40 ສະຫາຍ ນາງ ບຸດສະດີ ທະນາເມືອງ, 41 ສະຫາຍ ນາງ ປິງຄຳ ລາຊະສິມມາ, 42 ສະຫາຍ ພົນໂທ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມະໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນຊີ ກົວມົວ, 47 ສະຫາຍ ວິໄລວັນ ບຸດດາຄຳ, 48 ສະຫາຍ ລິນຄຳ ດວງສະຫວັນ, 49 ສະຫາຍ ວຽງທະວີສອນ ເທບພະຈັນ, 50 ສະຫາຍ ມອນໄຊ ເລົ່າໂມຊົງ, 51 ສະຫາຍ ນາງ ອຳໄພວອນ ລ້ອມບຸນແພງ, 52 ສະຫາຍ ພອນຈັດຕະວາ ນາງລີວົງ ລາວລີ, 53 ສະຫາຍ ພອຍຄຳ ຫຸ່ມບຸນຍວງ, 54 ສະຫາຍ ພົນຕີ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທິ, 56 ສະຫາຍ ບຸນເຫຼືອມ ມະນີວົງ, 57 ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນເພັງ, 58 ສະຫາຍ ບຸນເຫຼືອ ພັນດານຸວົງ. ທ່ານຜູ້ແທນທີ່ນັບຖື ແລະ ຮັກແພງທັງຫຼາຍ, ການເລືອກຕັ້ງເອົາການນຳສູງສຸດຂອງພັກປະຊາຊົນປະຕິວັດລາວຂອງພວກເຮົາໃນເທື່ອນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ ແລະ ຄວາມສາມັກຄີເປັນເອກະພາບທີ່ເປັນມູນເຊື້ອອັນດີງາມຂອງພັກ, ຮັບປະກັນລັກສະນະສືບທອດຕໍ່ເນື່ອງແຫ່ງການນຳພາອັນໜັກແໜ້ນຂອງພັກເຮົາ. ດ້ວຍຄວາມໄວ້ເນື້ອເຊື່ອໃຈຈາກຜູ້ແທນກອງປະຊຸມໃຫຍ່, ບັນດາສະຫາຍຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງຈາກກອງປະຊຸມໃຫຍ່ຄັ້ງນີ້ ຈະສຸມທຸກສະຕິປັນຍາ, ກຳລັງວັງຊາ, ຄວາມສາມັກຄີເປັນປຶກແຜ່ນ ເພື່ອແບກຫາບພາລະໜ້າທີ່ອັນສູງສົ່ງ ແລະ ໜັກໜ່ວງທີ່ກອງປະຊຸມໃຫຍ່ຄັ້ງນີ້ມອບໝາຍໃຫ້. ການລາຍງານຂອງຂ້າພະເຈົ້າສິ້ນສຸດພຽງເທົ່ານີ້. ຂໍຂອບໃຈ. ເນາະ ທ່ານຜູ້ຊົມ, ຄວາມຈິງບັນຍາກາດ ໂອ້ຍ ເປັນເວລາຊົ່ວໂມງ 2 ຊົ່ວໂມງພຸ້ນແຫຼະ, ແຕ່ຕັດເອົາຊ່ວງວັກຊ່ວງຕອນທີ່ສຳຄັນ, ຈັບເອົາເນື້ອໃນໃຈຄວາມເນາະ, ກໍຈະເຫັນໄດ້ວ່າ ກໍເປັນທ່ານ ທອງລຸນ ສີສຸລິດ ນັ້ນແຫຼະ ທ່ານຜູ້ຊົມ, ໄດ້ເປັນປະທານປະເທດ ແລ້ວກໍມີການສະຫຼັບສັບປ່ຽນຕຳແໜ່ງຫຼາຍຕຳແໜ່ງ ທ່ານຜູ້ຊົມ, ມີຍົກຍ້າຍຜູ້ນັ້ນມາຢູ່ ມີຍົກຍ້າຍຜູ້ນີ້ມາຢູ່ຄະນະປະຈຳພັກກໍໄດ້. ກໍຢູ່ໃນລາຍລະອຽດ ຢູ່ໃນວິດີໂອຫັ້ນແຫຼະ, ຄັນຖ້າທຸກຄົນຕັ້ງໃຈຟັງໃຫ້ດີກໍແລ້ວກັນ. ດຽວເຮົາມາຈັບຕາເບິ່ງເນາະ, ຫຼັງຈາກທີ່ເພິ່ນໄດ້ຢູ່ເປັນສະໄໝທີສອງ ຢູ່ສະໄໝທີສອງແລ້ວ ມັນຈະມີອີ່ຫຍັງເກີດຂຶ້ນຢູ່ໃນປະເທດຂອງພວກເຮົາຫຼືບໍ່ ໃຫ້ພວກເຮົາຈັບຕາເບິ່ງໃນໄລຍະໃກ້ໆນີ້ ທ່ານຜູ້ຊົມ. ຫຼັງຈາກນັ້ນເນາະ ຈົບພາລະກິດໂຕນີ້ແລ້ວ ທາງລາວຫວຽດນາມກໍມີງານໃຫຍ່ອີກໃນຄ່ຳຄືນນີ້ແຫຼະ ຢູ່ທີ່ສະໜາມກິລາຫຼັກ 16 ເປັນບຸນປາງໃຫຍ່ເນາະ, ການສະແດງສິລະປະວັນນະຄະດີ ມິດຕະພາບລາວຫວຽດນາມ ເຊິ່ງບໍ່ເຄີຍຈັດຍິ່ງໃຫຍ່ແບບນີ້ມາກ່ອນ ໃນຄວາມຈຸ 25,000 ກວ່າຄົນຊົມຢູ່ໃນສະໜາມກິລາຫຼັກ 16. ປັດຈຸບັນນີ້ຄົງຈະເຕັມອະຍະແລ້ວແຫຼະ. ເວທີໃຫຍ່ສຸດ ຄວາມສູງ 30 ແມັດ ລວງກວ້າງນີ້ຍາວສຸດຂອງສະໜາມບານເຕະຫຼັກ 16 ທ່ານຜູ້ຊົມ FC ແຟນຄລັບ. ລາຍລະອຽດໃຜສົນໃຈກໍສາມາດໄປໄດ້ ຫຼືຈະເບິ່ງໄລຟ໌ສົດກະອາດຈະດີກວ່າ ມັນຈຶ່ງບໍ່ໜາວ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກໍໜ້າຈະຝາກຝັງເອົາໄວ້ພຽງສ່ຳນີ້ກໍແລ້ວກັນເນາະ. ຂໍສະແດງຄວາມຍິນດີກັບ ສປປ ລາວ ຂອງພວກເຮົາ ໄດ້ຜູ້ນຳຄົນໃໝ່ ແຕ່ວ່າເປັນຄົນເກົ່າເນາະ ທ່ານຜູ້ຊົມ. ຜູ້ໃດເຮັດດີ ເຮົາກໍສະໜັບສະໜູນໃຫ້ຢູ່ຫຼາຍສະໄໝແດ່. ຄັນຜູ້ໃດເຮັດບໍ່ດີ ບໍລິຫານບໍ່ຄັກບໍ່ແນ່ ພາປະເທດຊາດບໍ່ກ້າວໄປຂ້າງໜ້າເນາະ ເຂົາເຈົ້າຫາກຈະປົດກັນອອກທາງພາຍໃນຫັ້ນແຫຼະ. ອັນນີ້ເຮົາເປັນປະຊາຊົນກໍຍິນດີປີດານຳຄະນະພັກ ເຂົາເຈົ້າພາກັນເຮັດ ພາກັນຕັດສິນໃຈ ເຮົາກໍຍິນດີປີດາເນາະ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ລະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.